ພວກເຂົາຂໍຊົມເຊີຍຜົນງານຂອງກະຊວງສຶກສາທິການ ແລະ ກິລາ ໃນຕະຫຼອດໄລຍະຜ່ານມາ, ໄດ້ສ້າງຊັບພະຍາກອນມະນຸດພ້ອມຮັບໃຊ້ຊາດ, ຮັບໃຊ້ສັງຄົມ ໃນຂອບເຂດທົ່ວປະເທດ ທັງພາກພື້ນ ແລະ ສາກົນ. ການສຶກສາໄດ້ສ້າງຄົນໃຫ້ເປັນຄົນ, ສ້າງຊາດໃຫ້ເປັນຊາດ, ສ້າງຄວາມສາມາດອາຊີບທີ່ຫຼາກຫຼາຍ. ການສຶກສາດີຈຶ່ງມີສັງຄົມດີ, ມີຄວາມສະຫງົບປອດໄພ, ຮູ້ຮັກສາວັດທະນະທຳ ຮີດຄອງປະເພນີອັນດີງາມທີ່ເປັນເອກະລັກຂອງຊາດ, ປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ການສຶກສາຈຶ່ງປຽບເໝືອນຫຼັກປະກັນແຫ່ງຄວາມໝັ້ນຄົງຂອງຊາດ ໃຫ້ກ້າວໄປສູ່ຄວາມປອດໄພ, ສີວິໄລ ແລະ ມີການພັດທະນາຢ່າງຍືນຍົງ. ຈັ່ງວ່າລະຊຸມຊົນເອີຍ ໃຜບໍ່ເຄີຍນໍລະແມ່ນຮຽນຮູ້ ລົງມານໍເຈົ້າຮຽນເບິ່ງ ມັນບໍ່ຫ່າງດອກລະເດີພີ່ນ້ອງ ໂອ້ຍ ຮຽນຮູ້ຢູ່ບໍ່ເຊົາ ໂອ້ຍ ນັ້ນລະນາຄົນລາວນີ້ນາ ລະນາຄົນງາມນີ້ເລີຍ ຢ່າຫຼົງຢ່າເລີຍມາຮຽນຮູ້ ຢ່າຫຼົງຢ່າເລີຍ.